ບໍ່ໄດ້ເປັນຜູ້ບ່າວ ບໍ່ໄດ້ເປັນຜູ້ສາວເດ້. ດຽວເຂົາວ່າມີຜູ້ໜຶ່ງຢາກເປັນຜູ້ບ່າວ ແມ່ນບໍ່? ເຊົາບໍ່? ຢາກເປັນບໍ່ບັດນີ້? ຢາກເປັນຍັງບໍ່ຜູ້ບ່າວນະ? ນ້ອງທິບພະຈັນ ນ້ອງທິບພະຈັນເພິ່ນຢາກເປັນຜູ້ບ່າວພີ່ນ້ອງເອີຍ. ນ້ອງກະເດີຍຢາກເປັນຜູ້ສາວນະ. ນ້ອງກະເດີຍບໍ່ວ່າຢາກເປັນນຳເຂົາອີກ. ຢາກເປັນອີກບໍ່? ຜູ້ຊາຍມັນຫຼໍ່. ໂດຍ. ບ່າວໂກກັບບ່າວນົງຫຼໍ່ບໍ່? ຫຼໍ່ບໍ່? ສອງຄົນນີ້ຫຼໍ່ບໍ່? ກໍຍັງບໍ່ທັນໄດ້ແຫ້ງພີ່ນ້ອງເນາະ. ບົກແລ້ວເບື້ອງນີ້ ເບື້ອງນັ້ນກໍບົກແລ້ວ ເມື່ອວານນີ້ ເບື້ອງນັ້ນກໍແລ້ວ ເບື້ອງນີ້ແລ້ວ ແຕ່ເບື້ອງນີ້ຫັ້ນຍັງໄດ້ແກ້ໄຂອີກ. ເບື້ອງນີ້ ວ້າວ ບ່າວນົງເພິ່ນເຮັດງາມ ງາມພີ່ນ້ອງເອີຍ. ເປັນຊ່າງເດ້ ເຮົານີ້ເປັນຊ່າງຄືກັນ ຊ່າງຈຳເປັນເພິ່ນ ຊ່າງຈຳເປັນ ຊ່າງຈຳເປັນ. ເບິ່ງຕົວແທ້ ປານຊ່າງ ຊ່າງຈຳເປັນ. ບ່າວນົງຊ່າງຂອງແທ້ ບ່າວໂກຊ່າງຈຳເປັນ. ປູນຂຽວເຮົາເບິດແລ້ວ ຍັງແຕ່ປູນແດງ ປູນແດງກໍ່ອ່າງ. ເບື້ອງນີ້ບໍ່ໄດ້ໃສ່ກໍ່ອ່າງແລ້ວເນາະ ເບື້ອງນີ້ນີ້ ບໍ່ ບໍ່ເຮັດອ່າງ ເຮັດແຕ່ເທ ເຮັດແຕ່ເທພື້ນ. ມາ ພີ່ນ້ອງເອີຍ ເປີດພາບມາກໍມາຢູ່ທີ່ບ້ານນ້ອງກະເດີຍອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ປາໂຕ ກາເຟເບື້ອງນີ້ພີ່ນ້ອງເອີຍ ພີ້ ກາເຟປ່ານ້ອງກະເດີຍນີ້. ປາໂຕ ໂຕບໍ່ດົກດອກພີ່ນ້ອງນີ້ ສ່ຳນີ້ເຫັນບໍ່? ໂອ້ ກາເຟປ່ານ້ອງກະເດີຍເພິ່ນ ພີ້ ມາສືບຕໍ່ພາລະກິດຂອງພວກເຮົາໃຫ້ສຳເລັດພີ່ນ້ອງເອີຍເນາະ. ກໍຄືສ້າງຫ້ອງນ້ຳ ຫຼືວ່າໂບກຫ້ອງນ້ຳນັ້ນແຫຼະພີ່ນ້ອງ. ຕໍ່ມື້ນີ້ກໍໂບກທາງໃນຮຽບຮ້ອຍແລ້ວ ເບື້ອງໜຶ່ງບ່າວໂກໂບກ ຕອນທຳອິດບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ບັດນີ້ພີ່ນ້ອງເອີຍ ທຳອິດບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນີ້ ປະສົມປູນແລ້ວກໍໂບກເບື້ອງໜຶ່ງພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເນາະ. ມາຕໍ່ສ້າງບ້ານນ້ອງກະເດີຍ ຫຼືວ່າອັບເດດຫ້ອງນ້ຳຂອງເພິ່ນໃຫ້ມັນສຳເລັດແຫຼະພີ່ນ້ອງເອີຍ. ຕາເວັນກຳລັງຊິຕົກດິນພີ່ນ້ອງເອີຍເນາະ. ແຕ່ແລກບ່າວໂກກໍບໍ່ໄດ້ຖ່າຍຄລິບເນາະພີ່ນ້ອງ ວ່າຊິບໍ່ໄດ້ຖ່າຍ ແຕ່ວ່າບໍ່ມີຄລິບລົງກໍເລີຍຖ່າຍ. ພີ້ ແຮ່ກໍມາແລ້ວ ຊາຍກໍມາແລ້ວ ບາດນີ້ປະສົມພໍດີເບິດສອບໜຶ່ງ. ສະບາຍດີຜູ້ສາວຜູ້ບ່າວ. ບໍ່ໄດ້ເປັນຜູ້ບ່າວ ບໍ່ໄດ້ເປັນຜູ້ສາວເດ້. ດຽວເຂົາວ່າມີຜູ້ໜຶ່ງຢາກເປັນຜູ້ບ່າວ ແມ່ນບໍ່? ເຊົາບໍ່? ຢາກເປັນບໍ່ບັດນີ້? ຢາກເປັນຍັງບໍ່ຜູ້ບ່າວນະ? ນ້ອງທິບພະຈັນ ນ້ອງທິບພະຈັນເພິ່ນຢາກເປັນຜູ້ບ່າວພີ່ນ້ອງເອີຍ. ນ້ອງກະເດີຍຢາກເປັນຜູ້ສາວນະ. ນ້ອງກະເດີຍບໍ່ວ່າຢາກເປັນນຳເຂົາອີກ. ຢາກເປັນອີກບໍ່? ຜູ້ຊາຍມັນຫຼໍ່. ໂດຍ. ບ່າວໂກກັບບ່າວນົງຫຼໍ່ບໍ່? ຫຼໍ່ບໍ່? ສອງຄົນນີ້ຫຼໍ່ບໍ່? ຈະເບິ່ງເອົານີ້ ຫຼໍ່ ຫຼໍ່ບໍ່ຫຼໍ່ເບິ່ງເອົາພີ່ນ້ອງເອີຍ. ເອົາປະສົມຕັກມາແຕ່ນັ້ນເບິດ ປະສົມໃຫ້ເບິດເດີ ແລ້ວກໍແປ້ງ ແປ້ງໃຫ້ມັນງາມ ໃຫ້ມັນຈົບ ໃຫ້ມັນງາມເດ້. ພີ້ ສອບປູນພໍດີເບິດ ສອງສອບ ປູນຂຽວ ມື້ນີ້ ພີ້ ມາເບິ່ງທາງບ່າວໂກເພິ່ນເຮັດ ຈັກເປັນແນວໃດແລ້ວບໍ່ຈັກແຫຼະພີ່ນ້ອງເອີຍ. ວ້າວ ມືດຈວດນີ້ ນີ້ ກໍຍັງບໍ່ທັນໄດ້ແຫ້ງພີ່ນ້ອງເອີຍເນາະ. ໂບກແລ້ວເບື້ອງນີ້ ເບິ່ງນັ້ນກໍບຸກແລ້ວ ມື້ວານນີ້ ເບິ່ງນັ້ນກໍແລ້ວ ເບິ່ງນີ້ແລ້ວ ແຕ່ເບິ່ງນີ້ຫັ້ນຍັງໄດ້ແກ້ໄຂອີກ ເບິ່ງນີ້ ເພາະມັນບໍ່ງາມເດ້ ຕ້ອງໄດ້ແກ້ໄຂ ນ້ອງເອີຍນີ້. ແລ້ວຈຶ່ງຊິມາຂັດອີກຈັກໜ້ອຍນີ້ ມາຂັດອີກເບິ່ງ. ນີ້ແຫຼະ ສີມືບ່າວໂກເພິ່ນເຮັດ ພີ່ນ້ອງເອີຍ. ຄັນເປັນຈັກໄດ້ເລື່ອງຢູ່ບໍ່ ບັດເລື່ອງກໍເບິ່ງນຳກັນເດີ ພີ່ນ້ອງເດີ. ເຮັດໄດ້ແຕ່ຊ່ຳນີ້ ເຮັດໄດ້ແຕ່ຊ່ຳນີ້ ຫົວໜ້າເອີຍ ນ້ອງເຮັດໄດ້ແຕ່ຊ່ຳນີ້ເດີ. ບໍ່ໄດ້ຢູ່ນີ້ ນ້ອງບໍ່ຈ້າງເລີຍ. ປ້າ ບ່າວນ້ອງເພິ່ນເຮັດງາມ ງາມ ພີ່ນ້ອງເອີຍ. ເປັນຊ່າງເດ້ ເຮົານີ້ເປັນຊ່າງຄືກັນ ຊ່າງຈຳເປັນເພິ່ນ ຊ່າງຈຳເປັນ ຊ່າງຈຳເປັນ. ວ້າວ ເຮັດງາມ ຈັ່ງງາມ ງາມ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ເອົາ ເບິ່ງນັ້ນກໍບວກກັນບາດ ນັ້ນໆ ບວກເດ້ ເຫັນບໍ່? ບວກແລ້ວ ແຕ່ຍັງບໍ່ທັນຂັດນັ້ນເດ້. ຖ້າມັນແຫ້ງເທົ່າໜຶ່ງເຮົາກໍຂັດ. ຈັບບໍ່ໄດ້ ມັນລຸບໆ ມັນເຮັດໜາໆ ໜາໆ ແລ້ວກໍເອົານັ້ນປາດ. ຖ້າມີສາມຫຼ່ຽມ ບໍ່ມີກໍເລັງເອົາ ສາຍຕາ. ນີ້ແຫຼະ ເບິ່ງເຈົ້າງາມແລ້ວ ເບິ່ງເຈົ້ານີ້ ເບິ່ງເຈົ້ານີ້ງາມຢູ່ແລ້ວ ເບິ່ງເຈົ້າ ເບິ່ງຂ້ອຍນີ້ ຈະເປີດຕິ ໃຊ່ ສາວ ບ່າວ ບ່າວຜູ້ສາວເພິ່ນສອງຄົນ ງາມໆ ພີ່ນ້ອງເບິ່ງນີ້ນີ້ ທາງບ່າວໜຸ່ມເພິ່ນເຮັດນີ້ຍັງບໍ່ງາມເລີຍແລ້ວ ປ້ຳບັກສິບບັດຕິ ເສຍຊ່າງເດີ ເຮັດບໍ່ງາມ. ເຮົານີ້ບໍ່ແມ່ນຊ່າງ ຊ່າງອຶກກະທຶກ ເປັນແຕ່ຊ່ຳນັ້ນເດີຫົວໜ້າເອີຍ ວ່າຊັ້ນຕິ. ຮຽນຈົບຈາກພຸ້ນເດ້ ຈາກໃສ? ຈົບມາຈາກຫ້ວຍຊາຍ. ຈົບຈາກບ້ານຫ້ວຍຊາຍບໍ່? ບໍ່ເປັນຈັກຊິວ່າແຫຼະພີ່ນ້ອງເອີຍ ຂ້ອຍເຮັດນີ້ແລ້ວ ມັນກະບໍ່ເໜືອຄວາມພະຍາຍາມ. ໂອ້ ບໍ່ເໜືອຄວາມພະຍາຍາມເຮົາດອກ. ບ່າວໂກເຮັດ ພະຍາຍາມເຮັດໃຫ້ມັນງາມ ມັນບໍ່ງາມ. ຕ້ອງໃຈເຢັນໆເດ້ພີ່ນ້ອງ ແມ່ນ ໃຈບໍ່ເຢັນນີ້ ຍັງບໍ່ທັນແຫ້ງກໍລີດເລີຍນີ້ ໂອ້ຍ ຕົກປຸກຕົກປິກເລີຍ ຕົກປຸກຕົກປຸກກໍຕິ. ມັນຕ້ອງປະມັນແຫ້ງກ່ອນ ມັນສະເດັດນ້ຳໜ້ອຍໜຶ່ງ ຈຶ່ງເອົາປະມັນ ມັນຕິດ ມັນຂັດ ເຂົ້າໃຈບໍ່? ເຈົ້າຊິຂັດເລີຍນີ້ບໍ່ໄດ້ ເອົາປະໃຫ້ມັນ ບັດນີ້ຂັດໄດ້ແລ້ວ ບັດນີ້ນີ້ ເບິ່ງ ໄດ້ແລ້ວ ນ້ອງເດີ ໄປຖືຜູ້ບ່າວຜູ້ສາວ ມັນຖື ໂອ້ຍ ໃຫ້ນ້ອງກໍໄດ້ຖືຊະ. ໂຄມກໍບໍ່ມີ ໂອ້ຍເນາະ. ໂຄມກໍບໍ່ມີ ເຫັນຢູ່ບໍ່? ເຫັນຢູ່ບໍ່? ແບັດກໍຊິເບິດບັດນີ້. ໂອ້ຍ ເປີດເສື້ອກ່ອນ ບໍ່ໄຫວ ເອົາໃນນີ້ ແບບນີ້ບໍ່ໄຫວເດ້ ແບບນີ້ນີ້ ເປີດເສື້ອກ່ອນ. ຄືແບບນີ້ບໍ່ໄຫວເດີ. ມາ ພີ້. ເຮັດຫ້ອງນ້ຳນ້ອງກະເດີຍມັນຕ້ອງງາມ. ແບັດດັບບໍ່? ຈະປິດບໍ່? ມັນຫຼຸບຜ່ອນນະ. ແກ່ນແປດເລີຍ. ເຫັນຢູ່ບໍ່? ແບັດກໍຊິເບິດ ເບິດ. ອຸ້ຍ ໄປຫຼຸດ. ນ້ຳເຂົາຢູ່ພຸ້ນ. ເອີຍ ເຕັມໜ້າເບິດບັດນີ້. ມີແຕ່ວ່າ ຫົວໜ້າເອີຍ ນ້ອງເຮັດໄດ້ແຕ່ສ່ຳນີ້ເດີ. ໂອ້ ເຮັດໄດ້ແຕ່ສ່ຳນີ້. ແບັດຈັກເປີເຊັນເອົາເລີຍ ເຫັນບໍ່? ແບັດ 9 ເປີເຊັນ. ຢຸດມາເລີຍ ຕາປູນມາເລີຍ. ຮຽບຮ້ອຍ ພີ່ນ້ອງເອີຍ ເບິ່ງນີ້ ໂບກຮຽບຮ້ອຍ ເຫັນບໍ່? ເບື້ອງນີ້ກໍໂບກແລ້ວ ເບື້ອງນັ້ນກໍໂບກແລ້ວ ເບື້ອງນີ້ກໍແລ້ວ ຍັງແຕ່ຂ້າງແນັດຕົວນີ້ນີ້ ນີ້ ຮຽບຮ້ອຍ. ນີ້ ເບື້ອງບ່າວນົງກັບເບື້ອງນີ້ ງາມ ຍັງເບື້ອງນີ້ ເບື້ອງນີ້ ຍັງອີກ ຍັງບໍ່ຫຼາຍດອກ ຍັງບໍ່ຫຼາຍ ຍັງສອງຂ້າງ. ຄັນວ່າມາໝົດມື້ແລ້ວຢູ່. ມາໝົດມື້ຫ້ອງໜຶ່ງແລ້ວ ອ່ຽມໃສເປັ້ງເລີຍ ເບິ່ງຢູ່ໃນກ້ອງ. ມາເບິ່ງຕົວແທ້ ຂີ້ຮ້າຍ ເບິ່ງຕົວແທ້ ປານຊ່າງ ຊ່າງຈຳເປັນ. ບ່າວນົງຊ່າງຂອງແທ້ ບ່າວໂກຊ່າງຈຳເປັນ. ເບິ່ງໃນກ້ອງງາມຄືກັນໄດ໋ລະ. ງາມບໍ່? ເບິ່ງໃນກ້ອງໄດ໋ລະ ເບິ່ງຕົວຈິງ ເປັນຫຼຸບເປັນບອນຢູ່. ໂບກຄັ້ງແລກ ຄັ້ງທີສອງ ຄັ້ງແລກພຸ້ນ ຢູ່ບ້ານນ້ອງສາລີພຸ້ນ. ຄັ້ງທຳອິດກໍຢູ່ນ້ອງສາລີເດ້. ຄັ້ງທຳອິດຢູ່ຫັ້ນແຫຼະ ນີ້ຄັ້ງທີສອງແລ້ວນີ້. ນີ້ຄືຄັ້ງທີສອງ ຄັ້ງທີສາມນີ້ແຮງງາມກວ່ານີ້. ຄັ້ງທີສາມແຮງງາມກວ່ານີ້. ຄັນເປັນໄດ້ແຫຼະ ເປັນນ້ອງບອງ ຄັນຊາວບ້ານເຂົາບໍ່ຊ່ອຍ ພີ່ນ້ອງເຂົາບໍ່ຊ່ອຍ ກໍຈຳເປັນເຮົາແຫຼະ. ບອນສາມເລີຍເດ້ ສາມງານເລີຍ. ແຕ່ວ່າຫັ້ນ ເປັນງານຫ້ອງນ້ຳ ພີ່ນ້ອງເຂົາເຈົ້າຊ່ອຍ ດີແຕ່ເຂົາຊ່ອຍເຮົາ. ພີ່ນ້ອງເຂົາຊ່ອຍກະຄາວດຽວເຂົາເຮັດ ເຂົາເຮັດເປັນ ແລ້ວກໍແລ້ວ ເຮົານີ້ 2 ທິດຍັງບໍ່ທັນແລ້ວ. ເປັນເດືອນແລ້ວເດ້ ເຮົາເປັນ ເພາະວ່າ ບໍ່ແມ່ນວ່າຈະບໍ່ເປັນ ແຕ່ວ່າວຽກແດ່ ແບ່ງໄປ ໄປທາງນັ້ນທາງນີ້ແດ່ຫັ້ນນະ ກໍເລີຍມັນບໍ່ແລ້ວ. ເຄີກຢູ່ ບ່າວນົງເຄີກຢູ່ເຮືອນກໍເປັນ 2 ທິດ. ມັນບໍ່ແລ້ວແຕ່ຕອນນັ້ນແຫຼະ ແມ່ນບໍ່? ກໍບໍ່ແລ້ວແຫຼະ. ທາງນອກນີ້ປູນຂຽວຄືກັນບໍ່? ໃສ? ໂບກຫັ້ນ ປູນຂຽວນີ້ ປູນຂຽວເຮົາເບິດແຫຼະ ຍັງແຕ່ປູນແດງ ປູນແດງກໍ່ອ່າງ. ເບື້ອງນີ້ບໍ່ໄດ້ໃສ່ກໍ່ອ່າງແລ້ວເນາະ? ໃສ? ເບື້ອງນີ້ນີ້ ບໍ່ ບໍ່ໄດ້ເຮັດອ່າງ ເຮັດແຕ່ເທ ເຮັດແຕ່ເທພື້ນ ຄືນ້ອງສາລີເດ້ ໃສ່ປຸຍເອົາ. ມັນຈະເທພື້ນພີ່ນ້ອງ. ລູກກ່ອນ ເພາະມັນ ມັນຍັງບໍ່ທັນແຫ້ງ ຍັງຍາກແດ່ເດ້. ເພາະມັນແຫ້ງມັນງ່າຍ ເຮົາຂັດ ປະມັນແຫ້ງກ່ອນ ມາຂັດບາດດຽວນີ້ງ່າຍ. ງາມຈວດແລ້ວເນາະ. ໂອ້ ງາມແລ້ວ ປະມັນແຫ້ງກ່ອນ. ພີ້ ຊາຍຫັ້ນໜ້າຈະພໍຢູ່ ຊາຍຫັ້ນ. ຍັງຢູ່. ບັດນີ້ມົດກາງເວັນແລ້ວບັດນີ້ ເມື່ອກີ້ຖືກມົດກາງຄືນ ຢູ່ບ່ອນມືດມັນຈະແຈ້ງໜ້ອຍເນາະ. ບັດນີ້ກໍທາງບ່າວໂກກໍຊິຈົບຄລິບເດີ ພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງມາກມາຍ ກໍມາອັບເດດຫ້ອງນ້ຳນ້ອງກະເດີຍ ສຳເລັດເບື້ອງໜຶ່ງພີ່ນ້ອງເອີຍເນາະ ຍັງອີກເບື້ອງໜຶ່ງພີ່ນ້ອງເອີຍເນາະ. ດຽວບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍ ແລ້ວຢ່າລືມເຈີກັນ EP ໜ້າເນາະພີ່ນ້ອງເນາະ ຫຼືວ່າຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີ EP ໜ້າ ບາຍບາຍ.